ອີກໜຶ່ງຂໍ້ເນາະ ໃນການສອບເສັງຈົບຊັ້ນ ມ.7 ໂດຍສະເພາະແມ່ນວິຊາພາສາອັງກິດ ແມ່ນພາກການອ່ານ ເຊິ່ງວ່າອາຈານຄິດວ່າຂໍ້ນີ້ເນາະ ໜ້າຈະເຄີຍອອກເສັງມາກ່ອນເນາະ. ບັດນີ້ເຮົາຈະມາເບິ່ງວ່າບົດອ່ານ ສົມມຸດວ່າການອອກເສັງເນາະ ອອກບົດອ່ານແບບນີ້ ເຮົາຈະມີການຕອບແນວໃດເນາະ. ກ່ອນອື່ນເບິດ ເຮົາກໍຕ້ອງມາເຮັດຄວາມເຂົ້າໃຈຂອງບົດອ່ານນີ້ກ່ອນ. ສຳລັບບົດອ່ານບົດນີ້ແມ່ນຈະເວົ້າກ່ຽວກັບເນາະ ຈະວ່າ General Education in Laos ກໍຄືສາມັນສຶກສາໃນລາວ ຫຼືວ່າການສຶກສາທົ່ວໄປເນາະ ໃນປະເທດລາວຂອງພວກເຮົາ. ເຮົາມາເບິ່ງກັນກ່ອນເນາະ. ກ່ອນອື່ນເຮົາຈະມາອ່ານກ່ອນເດີ. ຖ້າວ່າພວກເຮົາເສັງເນາະ ຕົວຈິງ ດຽວອາຈານຈະອະທິບາຍກ່ອນ. ຖ້າພວກເຮົາເສັງເນາະ ກ່ອນອື່ນເໝິດແມ່ນພວກເຮົາຕ້ອງມາເບິ່ງຄຳຖາມກ່ອນ. ສົມມຸດວ່າ ນີ້ຄືຄຳຖາມຂອງບົດເສັງຂອງພວກເຮົາ ມີທັງໝົດຢູ່ເຈັດຂໍ້ຢູ່ໃນນີ້. ເຮົາຕ້ອງມາເບິ່ງວ່າຄຳຖາມນີ້ເວົ້າກ່ຽວກັບຫຍັງເນາະ ເພື່ອໃຫ້ເປັນການປະຢັດເວລາ. ຕົວຢ່າງຂໍ້ທີໜຶ່ງວ່າ Why do children ຄືເປັນຫຍັງເດັກນ້ອຍ go to preschool ເປັນຫຍັງເດັກນ້ອຍຕ້ອງໄປເຂົ້າໂຮງຮຽນເນາະ ກ່ອນໄວຮຽນ ຫຼືວ່າເຂົ້າໂຮງຮຽນກຽມປະຖົມ ຫຼືວ່າອະນຸບານກ່ອນ. ແລ້ວບັດນີ້ຂໍ້ທີສອງບອກວ່າ at what age ເນາະ ໃນອາຍຸເທົ່າໃດ ຫຼືວ່າໃນເກນອາຍຸເທົ່າໃດ do children start primary school ທີ່ນັກຮຽນຕ້ອງໄດ້ຮຽນ ທີ່ນັກຮຽນເລີ່ມຮຽນ ແມ່ນຕ້ອງເນາະ ຕ້ອງເລີ່ມຮຽນຊັ້ນປະຖົມ. ແລະ ຂໍ້ທີສາມແມ່ນ how old are students when they complete ເນາະ secondary school ກໍຄືມີຄວາມໝາຍວ່າ ອາຍຸຈັກປີເນາະ ອາຍຸຈັກປີທີ່ນັກຮຽນຈະຮຽນຈົບຊັ້ນມັດທະຍົມເນາະ. ນີ້ບໍ່ຮູ້ວ່າ complete ນີ້ complete secondary school ນີ້ມີຄວາມໝາຍວ່າມັດທະຍົມສົມບູນບໍ່? ຖ້າມັດທະຍົມສົມບູນແມ່ນມີຄວາມໝາຍວ່າສົມບູນ ຈົບຊັ້ນ ມ.7 ເລີຍ. ຕໍ່ໄປເນາະ ຂໍ້ທີສີ່ແມ່ນ what do students have to do if they want to continue their studies after secondary school ຄືແມ່ນຫຼັງຈາກເນາະ ຖ້າພວກເຂົາຈະເຮັດແນວໃດເນາະ ຖ້າວ່າພວກເຂົາຕ້ອງການຢາກຈະຮຽນຕໍ່ ຫຼືວ່າພວກເຂົາໝາຍເຖິງນັກຮຽນນັ້ນຢາກຮຽນຕໍ່ ຫຼັງຈາກຮຽນຈົບແລ້ວ. ໂອເຄ ບັດນີ້ຂໍ້ທີຫ້າບອກວ່າ how long does it take to study at university ກໍຄືໃຊ້ເວລາດົນປານໃດໃນການຮຽນຢູ່ທີ່ມະຫາວິທະຍາໄລ. Number six ເນາະ why do people go to vocational school ເປັນຫຍັງນັກຮຽນ ເປັນຫຍັງຄົນຈຶ່ງໄປຮຽນຢູ່ທີ່ໂຮງຮຽນວິຊາຊີບ. ແລ້ວກໍຂໍ້ສຸດທ້າຍແມ່ນ what is your future plan after completing secondary school ເນາະ ລະແຜນຂອງເຈົ້າເນາະ ແຜນໃນອະນາຄົດຂອງເຈົ້າຫັ້ນນະ ຫຼັງຈາກຮຽນຈົບມັດທະຍົມແລ້ວນະ ເຈົ້າຈະໄປເຮັດຫຍັງເນາະ ຈະໄປເຮັດຫຍັງ. ກໍຈະປະມານນີ້ເນາະ ຄຳຖາມ. ອັນນີ້ເຮົາກໍມາລອງອ່ານເບິ່ງ. ສຳລັບຂໍ້ທີເຈັດແມ່ນເປັນຄຳຖາມທີ່ບໍ່ມີໃນຄຳຕອບໃນຕົວນີ້ເນາະ. ອັນນີ້ເປັນຄຳຕອບແມ່ນຂອງພວກເຮົາເອງ. ໂອເຄ ແຕ່ວ່າດຽວອີກຢ່າງໜຶ່ງກໍຄື ເວລາມີຄຳຕອບຕົວນີ້ເນາະ ເພິ່ນຈະມີ choice ໃຫ້ເລືອກເປັນ A B C D ເນາະ ຢູ່ໃນນີ້ໃຫ້ພວກເຮົາເລືອກ. ມາ ບັດນີ້ເຮົາມາເບິ່ງໃນບົດອ່ານກັນ. ສຳລັບບົດອ່ານ ອາຈານຈະອ່ານເປັນປະໂຫຍກເນາະ ແລ້ວກໍແປເປັນປະໂຫຍກໄປເລີຍ. ເລີ່ມຈາກຄຳວ່າ General education in Laos consists of preschool ກໍຄືການສຶກສາສາມັນສຶກສາເນາະ ຫຼືສາມັນສຶກສາ ຫຼືວ່າການສຶກສາທົ່ວໄປນະ ຂອງປະເທດລາວແມ່ນປະກອບດ້ວຍນະ consists of ປະກອບດ້ວຍ preschool, primary school and secondary school. ສາມັນສຶກສາຂອງຄົນລາວນະ ຫຼືວ່າການສຶກສາທົ່ວໄປຂອງລາວນີ້ຈະມີຢູ່ສາມຢ່າງ ຄືໜຶ່ງແມ່ນ preschool ເນາະ ໂຮງຮຽນກ່ອນໄວຮຽນ, primary school ໂຮງຮຽນຊັ້ນປະຖົມ ແລ້ວກໍ secondary school ໂຮງຮຽນຊັ້ນມັດທະຍົມ. Most children in Laos start their education at about 3 years old ກໍຄືເດັກນ້ອຍເນາະ ສ່ວນໃຫຍ່ໃນປະເທດລາວນີ້ແມ່ນເລີ່ມຈາກການສຶກສາຂອງພວກເຂົາໃນຕອນອາຍຸປະມານ 3 ປີ. Preschool takes 3 years to prepare children for primary school ກໍຄືຊັ້ນກຽມໂຮງຮຽນນີ້ນະ ແມ່ນໃຊ້ເວລາ ຫຼືວ່າຊັ້ນອະນຸບານນີ້ແມ່ນໃຊ້ເວລາຮຽນຢູ່ 3 ປີເນາະ ເພື່ອກະກຽມເຂົ້າຮຽນຕໍ່ໃນຊັ້ນປະຖົມ ຄວາມໝາຍວ່າຊັ້ນ. Children study at primary school from about 6 to 11 years old ກໍຄືເດັກນ້ອຍເນາະ ເຂົ້າຮຽນໃນຊັ້ນປະຖົມ ແມ່ນປະມານອາຍຸ 6 ຫາ 11 ປີ. A total of 5 years ກໍຄືທັງໝົດໃນຊັ້ນປະຖົມນີ້ແມ່ນມີຈຳນວນ 5 ປີໃນການຮຽນ. Primary education is compulsory in Laos. ສຳລັບການສຶກສາຊັ້ນປະຖົມແມ່ນເປັນການສຶກສາພາກບັງຄັບເນາະ, compulsory ແປວ່າພາກບັງຄັບໃນລາວ. After finishing primary school, they go to secondary school. ຫຼັງຈາກທີ່ພວກເຂົາຮຽນຈົບເນາະ ໃນຊັ້ນປະຖົມແລ້ວເນາະ, ພວກເຂົາກໍສືບຕໍ່ການຮຽນ ຫຼືວ່າໄປຮຽນທີ່ຊັ້ນມັດທະຍົມ which takes 7 years to finish. 4 years for lower secondary school and 3 years for upper secondary school. ກໍຄືມີຄວາມໝາຍວ່າ ເຊິ່ງໃຊ້ເວລາເນາະ 7 ປີໃນການຮຽນ, ກໍຄື 4 ປີສຳລັບຊັ້ນມັດທະຍົມຕອນຕົ້ນ ແລະ ອີກ 3 ປີສຳລັບຊັ້ນມັດທະຍົມຕອນປາຍ. Normally, students complete their general education at the age of about 18. ໂດຍປົກກະຕິແລ້ວເນາະ ນັກຮຽນຈະສຳເລັດການສຶກສາທົ່ວໄປ ຫຼືວ່າການສຶກສາສາມັນນີ້ໃນອາຍຸປະມານ 18 ປີ. Students who pass the final exam, ອັນນີ້ exam ນີ້ຕ້ອງໃສ່ n ເນາະ, the final exams in secondary school receive the secondary school certificate. ສຳລັບນັກຮຽນເນາະ ທີ່ເສັງຜ່ານເນາະ ຫຼືວ່າເສັງຜ່ານຈົບຊັ້ນເນາະ, ເສັງຈົບຊັ້ນຜ່ານ ແມ່ນຈະໄດ້ຮັບເນາະ, receive ໝາຍຄວາມວ່າຈະໄດ້ຮັບໃບ ເອີ້ນວ່າໃບຢັ້ງຢືນ ຫຼືວ່າໃບປະກາສະນີຍະບັດຊັ້ນມັດທະຍົມສຶກສາ ໃນຮູບແບບນັ້ນ. ບັດນີ້ມາເບິ່ງໂຕຕໍ່ໄປຂອງເຮົາເນາະ, ເປັນ next paragraph ຂອງສຸດທ້າຍຂອງເຮົາ ກໍຈະແມ່ນ Students who pass the entrance examination can continue their education after secondary school. ກໍຄືນັກຮຽນເນາະ ທີ່ຜ່ານເນາະ ການສອບເສັງຄັດເລືອກ ຫຼືວ່າເສັງເຂົ້າມະຫາວິທະຍາໄລ ສາມາດຮຽນຕໍ່ການສຶກສາ ສາມາດສືບຕໍ່ການຮຽນເນາະ ຫຼັງຈາກຮຽນຈົບ ຫຼັງຈາກຊັ້ນມັດທະຍົມໄດ້. The highest level of education is university. ກໍຄືການສຶກສາທີ່ສູງສຸດ, ລະດັບການສຶກສາທີ່ສູງສຸດແມ່ນລະດັບມະຫາວິທະຍາໄລ. This takes 4 to 6 years. ເຊິ່ງອາດຈະໃຊ້ເວລາ ນີ້ອາດຈະໃຊ້ເວລາປະມານ 4 ເຖິງ 6 ປີ. Students who do not want to go to university can continue vocational or technical schools. ກໍຄືນັກຮຽນທີ່ບໍ່ຢາກໄປຮຽນຕໍ່ມະຫາວິທະຍາໄລ ຫຼືວ່າມາຮຽນຕໍ່ມະຫາວິທະຍາໄລເນາະ ສາມາດຮຽນຕໍ່ສາຍວິຊາຊີບ ຫຼືວ່າສາຍເຕັກນິກເນາະ, ສາຍເຕັກນິກກໍໄດ້, ໂຮງຮຽນເຕັກນິກ ຫຼືໂຮງຮຽນວິຊາຊີບກໍໄດ້ which take 3 years ເຊິ່ງອາດຈະໃຊ້ເວລາ 3 ປີ. Another option is vocational hands-on training for a particular job. ແລະ ອີກຢ່າງໜຶ່ງກໍຄືແມ່ນຈະເປັນຮູບແບບຂອງການຝຶກອົບຮົມໄລຍະສັ້ນເນາະ ຫຼືວ່າຝຶກອົບຮົມຝີມືແຮງງານຕ່າງໆເນາະ ສຳລັບອາຊີບສະເພາະອັນໃດອັນໜຶ່ງເນາະ. ກໍຈະປະມານນັ້ນເນາະ ບົດອ່ານຂອງພວກເຮົາສຳລັບຊັ້ນ ມ.7 ນີ້ຈະເປັນບົດທີ 1 ຂອງພວກເຮົາເນາະ. ໂອເຄ.